ງານບຸນກຸ້ມເຂົ້າໃຫຍ່ໄຫວ້ຫໍຫຼັກເມືອງ ເປັນປະເພນີສືບສານຂອງຊາວເມືອງໂພນທອງ. ງານບຸນກຸ້ມເຂົ້າໃຫຍ່ໄຫວ້ຫໍຫຼັກເມືອງ ແມ່ນເປັນການສືບສານຮີດຄອງປະເພນີ ແລະ ຂະໜົບທຳນຽມອັນດີງາມຂອງຊາດ ກໍຄືຂອງທ້ອງຖິ່ນ, ສະເພາະແມ່ນປະຊາຊົນບັນດາເຜົ່າຂອງເມືອງໂພນທອງ ທີ່ມີມາແຕ່ບູຮານນະການ, ເປັນການເຕົ້າໂຮມຄວາມສາມັກຄີ ແລະ ກາບໄຫວ້ສິ່ງສັກສິດຄູ່ບ້ານຄູ່ເມືອງ ເພື່ອຂໍພອນອັນປະເສີດ, ປົກປ້ອງ, ຄຸ້ມຄອງໃຫ້ຫ່າງໄກຈາກສິ່ງທີ່ບໍ່ດີທັງຫຼາຍທັງປວງ. ສຳລັບງານບຸນປະເພນີກຸ້ມເຂົ້າໃຫຍ່ ຫຼື ກອງເຂົ້າໃຫຍ່ໄຫວ້ຫໍຫຼັກເມືອງ ປະຈຳປີ 2026 ທີ່ຜ່ານມານີ້, ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ບຸນຄົງ ພັນວົງສາ ຄະນະປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີທ່ານ ບຸນທັນ ໄຊຍະແສງ ກຳມະການພັກແຂວງ, ເລຂາພັກເມືອງ, ທ່ານ ອຸໄທ ອາລຳສັດຈະກຸນ ນາຍອຳເພີສິລິນທອນ ລາຊະອານາຈັກໄທ, ມີການນຳຂອງເມືອງ, ແຂວງ, ເລຂາຄະນະພັກຮາກຖານກຸ່ມບ້ານ, ພະນັກງານລັດຖະກອນອ້ອມຂ້າງເມືອງ, ນາຍບ້ານ 71 ບ້ານ ພ້ອມດ້ວຍມວນຊົນ ແລະ ປະຊາຊົນຊາວເມືອງໂພນທອງເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີໄດ້ຮັບຊົມຂະບວນແຫ່ຂອງກ້ອນກຳລັງຕ່າງໆຢ່າງຄຶກຄື້ນ, ເປັນຕົ້ນແມ່ນຂະບວນແຫ່ຂອງກ້ອນກຳລັງດຸລິຍາງຂອງນ້ອງໆເຍົາວະຊົນ, ຕໍ່ດ້ວຍນາງສາວຖືປ້າຍເປີດງານ ແລະ ຂະບວນແຫ່ຂອງກຸ່ມບ້ານທັງເກົ້າກຸ່ມ, ເຊິ່ງແຕ່ລະກຸ່ມໄດ້ນຳເອົາມູນເຊື້ອວິຖີຊີວິດຂອງປະຊາຊົນ, ທ່າແຮງຕ່າງໆທີ່ມີຄວາມໝາຍ, ຄວາມສຳຄັນ ປະກອບເຂົ້າໃນຂະບວນແຫ່ ເພື່ອສະແດງໃຫ້ມວນຊົນໄດ້ຮັບຮູ້. ໃນໂອກາດດຽວກັນນີ້, ທ່ານ ບຸນທັນ ໄຊຍະແສງ ເລຂາພັກເມືອງ ໃຫ້ກຽດກ່າວເປີດງານບຸນປະເພນີກຸ້ມເຂົ້າໃຫຍ່ໄຫວ້ຫໍຫຼັກເມືອງປະຈຳປີ 2026 ຢ່າງເປັນທາງການ, ເພື່ອເປັນການສືບສານຮີດຄອງປະເພນີ ແລະ ຂະໜົບທຳນຽມອັນດີງາມຂອງປະຊາຊົນລາວບັນດາເຜົ່າຂອງຊາວເມືອງໂພນທອງ ແລະ ງານບຸນປະເພນີໃນປີນີ້ແມ່ນຈະໄດ້ຈັດຂຶ້ນໃນທຸກໆປີ ໃນມື້ອອກໃໝ່ 3 ຄ່ຳ ເດືອນ 3 ເພາະວ່າມື້ດັ່ງກ່າວແມ່ນມື້ໄຂປະຕູເລົ້າເຂົ້າຂອງຄົນລາວທີ່ນັບຖືກັນມາແຕ່ບູຮານນະການ ແລະ ມີຄວາມເຊື່ອຖືກັນວ່າເປັນມື້ກົບບໍ່ມີປາກ, ນາກບໍ່ມີຮູ. ອີກປະເພນີໜຶ່ງຂອງຄົນລາວທີ່ເຊື່ອຖືກັນມາແຕ່ບູຮານ ແມ່ນການເຮັດບຸນຄຸນລານເຂົ້າ. ບຸນຄຸນລານຈຶ່ງມີຄວາມໝາຍວ່າເປັນການເຄົາລົບ ແລະ ບູຊາບຸນຄຸນເຂົ້າ ເພື່ອເປັນສິລິມົງຄຸນໃຫ້ແກ່ຕົນເອງ ແລະ ໃຫ້ເຂົ້າຫຼາຍຂຶ້ນເລື້ອຍໆ. ສະນັ້ນ ເພິ່ນຈຶ່ງເຮັດບຸນໃນເດືອນຍີ່ ເປັນຮີດຂອງຊາວນາ ກ່ອນທີ່ຈະຂົນເຂົ້າມາໄວ້ໃນເລົ້າ. ເຊິ່ງເພິ່ນກໍເຮັດບຸນໃຫ້ທານ, ຖວາຍອາຫານ ແລະ ຟັງທຳມະເທດສະໜາທີ່ລານເຂົ້ານັ້ນ ເພື່ອເປັນສິລິມົງຄຸນ ຄືເພີ່ມຄວາມຮັ່ງມີຜາສຸກໃຫ້ແກ່ຕົນເອງ ແລະ ຄອບຄົວ. ປັດຈຸບັນ ບຸນຄຸນລານເຂົ້າຄ່ອຍໆຈາງຫາຍໄປ ເນື່ອງຈາກວ່າບໍ່ມີຜູ້ຄ່ອຍສົນໃຈປະຕິບັດກັນ, ປະກອບກັບທຸກວັນນີ້ ຊາວນາບໍ່ມີລານຕີເຂົ້າຄືແຕ່ກ່ອນ. ເມື່ອເກັບກ່ຽວເຂົ້າແລ້ວ ຈຶ່ງໄດ້ເກັບມ້ຽນຕາມຄວາມເໝາະສົມຂອງໃຜລາວ. ແຕ່ກໍຍັງມີບາງບ້ານທີ່ຍັງໂຮມກັນເຮັດບຸນ ໂດຍນຳເອົາເຂົ້າເປືອກມາກອງໂຮມກັນ ເອີ້ນວ່າກອງເຂົ້າໃຫຍ່, ເຊິ່ງຈະເອີ້ນວ່າບຸນກອງເຂົ້າໃຫຍ່ ແທນການເຮັດບຸນຄຸນລານເຂົ້າ. ນັບວ່າເປັນການປະຍຸກໃສ່ຮີດ 12 ຄອງ 14 ໃຫ້ເໝາະສົມກັບຍຸກສະໄໝທີ່ຂຶ້ນກັບມື້ອອກໃໝ່ 3 ຄ່ຳ ເດືອນ 3 ນັ້ນເອງ. ໃນພິທີອັນມີຄວາມໝາຍຄວາມສຳຄັນທາງຮີດຄອງປະເພນີນີ້, ທ່ານ ບຸນຄົງ ພັນວົງສາ ປະທານກວດກາພັກລັດແຂວງ ແລະ ທ່ານ ບຸນທັນ ໄຊຍະແສງ ເລຂາພັກເມືອງ ໃຫ້ກຽດຂຶ້ນຕີຄ້ອງ ເພື່ອເປັນສິລິມົງຄຸນແກ່ການເປີດງານຢ່າງເປັນທາງການ ແລະ ມີບັນຍາກາດຄຶກຄື້ນມ່ວນຊື່ນຕາມປະເພນີອັນດີງາມ. ພ້ອມດຽວກັນ, ພາຍໃນບຸນປະເພນີປະຈຳປີ 2026 ນີ້ ຍັງປະກອບມີຫຼາຍກິດຈະກຳ ເປັນຕົ້ນແມ່ນການແຂ່ງຂັນກິລາປະເພດຕ່າງໆ, ງານປະກວດສິລະປະ, ງານປະກວດທິດາເຂົ້າຂາວສາວໂພນທອງ, ການແຂ່ງຂັນກອງເສັງ ແລະ ຄົບງານໝໍລຳເລື່ອງຢ່າງຄຶກຄື້ນມ່ວນຊື່ນຕະຫຼອດແຈ້ງ.